ພິທີການສົ່ງອັດຖິວິລະຊົນ ແລະ ຜູ້ຊ່ຽວຊານທະຫານຫວຽດນາມຢູ່ຫົກແຂວງພາກເໜືອຂອງລາວກັບຄືນປະເທດ. ໃນຕອນເຊົ້າຂອງວັນທີ 26 ພຶດສະພາ ທີ່ແຂວງອຸດົມໄຊ ໄດ້ຈັດພິທີໄວ້ອາໄລ ແລະ ສົ່ງອັດຖິຂອງວິລະຊົນທະຫານອາສາສະໝັກ ແລະ ຜູ້ຊ່ຽວຊານທາງການທະຫານ ທີ່ເສຍສະຫຼະຊີວິດໃນຊ່ວງສົງຄາມ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບຄືນປະເທດ. ນີ້ແມ່ນການສົ່ງອັດຖິກັບຄືນປະເທດເປັນຄັ້ງທີສອງໃນລະດູແລ້ງ ປີ 2025 ຫາ 2026. ອັດຖິວິລະຊົນເກົ້າຊຸດໄດ້ຖືກຄົ້ນພົບໂດຍໜ່ວຍງານຄົ້ນຫາຮ່າງວິລະຊົນຂອງເຂດທະຫານພາກ 2 ຢູ່ສາມແຂວງຄື ແຂວງຜົ້ງສາລີ, ຫຼວງພະບາງ ແລະ ອຸດົມໄຊ. ໃນນັ້ນມີວິລະຊົນໜຶ່ງທ່ານມີຂໍ້ມູນຄົບຖ້ວນ, ນັ້ນກໍຄືວິລະຊົນ ຫວຽນ ແທງ ຢຽນ ຈາກບ້ານເງຍຈຸ ແຂວງຮຶງອຽນ ປະເທດຫວຽດນາມ. ພັນເອກ ຢື ກົງທິງ ຫົວໜ້າໜ່ວຍງານຄົ້ນຄວ້າອັດຖິວິລະຊົນເຂດທະຫານພາກ 2 ກ່າວວ່າ, ຫຼາຍເທື່ອທີ່ພວກຂ້າພະເຈົ້າອອກຄົ້ນຫາ ແຕ່ຍັງບໍ່ສາມາດຢືນຢັນຂໍ້ມູນ ແລະ ສະຖານທີ່ຝັງສົບຂອງວິລະຊົນໄດ້ຢ່າງແນ່ນອນ. ແຕ່ໃນຄັ້ງນີ້ ພວກຂ້າພະເຈົ້າໄດ້ຕັ້ງໃຈຢ່າງຈິງຈັງ ແລະ ໂຊກດີທີ່ໄດ້ຮັບຂໍ້ມູນຈາກຜູ້ອາວຸໂສໃນໝູ່ບ້ານ, ນາຍບ້ານ ແລະ ຜູ້ເຫັນເຫດການ. ພວກເຮົາໃຊ້ເວລາເກືອບເຄິ່ງເດືອນໃນການຄົ້ນຫາ ຈຶ່ງພົບສະຖານທີ່ຝັງສົບຂອງວິລະຊົນ. ຄາດວ່າຈະມີທະຫານອາສາສະໝັກ ແລະ ຜູ້ຊ່ຽວຊານທາງການທະຫານຫວຽດນາມປະມານ 2,300 ຄົນ ເສຍຊີວິດຢູ່ຫົກແຂວງພາກເໜືອຂອງລາວ. ໃນໄລຍະ 32 ປີຜ່ານມາ, ໜ່ວຍງານຄົ້ນຫາຂອງເຂດທະຫານພາກ 2 ໄດ້ຄົ້ນພົບ ແລະ ສົ່ງອັດຖິວິລະຊົນກັບຄືນປະເທດແລ້ວ 1,870 ຊຸດ, ໃນນັ້ນມີ 390 ຊຸດ ມີຂໍ້ມູນຄົບຖ້ວນ. ປັດຈຸບັນຍັງເຫຼືອອັດຖິວິລະຊົນປະມານ 500 ຊຸດ ຍັງບໍ່ຖືກຄົ້ນພົບ. ທ່ານ ຄຳດີ ວົງລ້ອມ ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ ກ່າວວ່າ, ໃນໄລຍະຕໍ່ໄປ, ຄະນະພັກ ແລະ ອຳນາດການປົກຄອງຂອງຫົກແຂວງພາກເໜືອຂອງລາວ ຈະສືບຕໍ່ສົ່ງເສີມການໂຄສະນາ ແລະ ປຸກລະດົມກ່ຽວກັບຄວາມໝາຍ ແລະ ຄວາມສຳຄັນຂອງການຄົ້ນຫາ ແລະ ຮວບຮວມອັດຖິຂອງວິລະຊົນ, ອາສາສະໝັກ ແລະ ຜູ້ຊ່ຽວຊານຫວຽດນາມທີ່ເສຍສະຫຼະຊີວິດຢູ່ໃນລາວ ເພື່ອເກັບກຳຂໍ້ມູນສຳລັບວຽກງານຄົ້ນຫາ ແລະ ຮວບຮວມອັດຖິ. ທ່ານພັນຕີ ຫວຽນ ຮົງທາຍ ຮອງຫົວໜ້າການເມືອງທະຫານພາກ 2 ກ່າວວ່າ, ພວກຂ້າພະເຈົ້າໄດ້ມີຄຳສັ່ງຢ່າງຊັດເຈນໃຫ້ເພີ່ມທີມງານລົງພື້ນທີ່ຫຼາຍທິດທາງ ເພື່ອເກັບກຳ ແລະ ກວດສອບຂໍ້ມູນ. ປັດຈຸບັນມີບາງຂໍ້ມູນແລ້ວ, ແຕ່ຈຳເປັນຕ້ອງເລັ່ງການກວດສອບ ເພື່ອກຳນົດພື້ນທີ່ ແລະ ດຳເນີນການຂຸດຄົ້ນຊອກຫາ. ດ້ວຍຄວາມອາໄລຢ່າງສຸດຊຶ້ງ, ພະສົງລາວໄດ້ປະກອບພິທີທາງສາສະໜາຢ່າງສົມກຽດ ເພື່ອອຸທິດສ່ວນກຸສົນໃຫ້ດວງວິນຍານຂອງບັນດາວິລະຊົນໄດ້ໄປສູ່ສຸຄະຕິ. ຜູ້ແທນຈາກອຳນາດການປົກຄອງຫົກແຂວງພາກເໜືອຂອງລາວ ພ້ອມດ້ວຍຊຸມຊົນຊາວຫວຽດນາມ ແລະ ປະຊາຊົນແຂວງອຸດົມໄຊ ຈຳນວນຫຼວງຫຼາຍ ໄດ້ຈຸດທູບຄາລະວະ ແລະ ອຳລາວິລະຊົນກັບຄືນສູ່ພູມລຳເນົາ. ຫຼັງຈາກໄດ້ພັກຜ່ອນຢູ່ແຜ່ນດິນລາວເປັນເວລາຫຼາຍສິບປີ, ມື້ນີ້ບັນດາວິລະຊົນໄດ້ກັບຄືນສູ່ພູມລຳເນົາ ແລະ ແຜ່ນດິນແມ່ຂອງຕົນ. ການເສຍສະຫຼະຢ່າງກ້າຫານໃນການປະຕິບັດໜ້າທີ່ສາກົນອັນສູງສົ່ງ ບໍ່ພຽງແຕ່ເປັນການປົກປ້ອງເອກະລາດ ແລະ ເສລີພາບຂອງສອງປະເທດເທົ່ານັ້ນ, ແຕ່ຍັງເປັນສັນຍະລັກແຫ່ງຄວາມສຳພັນມິດຕະພາບອັນຍິ່ງໃຫຍ່ລະຫວ່າງລາວ-ຫວຽດນາມຕື່ມອີກ.